ປີໃນແດນມັດຈຸລາດ ທີ່ບ້ານນາເປາະ ເມືອງບຸນເໜືອ ແຂວງຜົ້ງສາລີ ນັບແຕ່ປີ 1975 ເຖິງ 1981. ສະບາຍດີບັນດາທ່ານຜູ້ມີກຽດ ພໍ່ແມ່ພີ່ນ້ອງ ຕະຫຼອດເພື່ອນຮ່ວມຊາດທຸກໆທ່ານທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ອະດີດພັນຕີ ຄຳວໍ ອຸນນະລາດ ຂໍຖືເປັນກຽດອັນສູງ ຮຽນໃຫ້ບັນດາທ່ານຜູ້ມີກຽດ ເພື່ອນຮ່ວມຊາດ ຜູ້ທີ່ມີນ້ຳໃຈຮັກເຊື້ອແພງຊາດ ໄດ້ຊາບໂດຍທົ່ວເຖິງກັນວ່າ ນັບແຕ່ປີ 1975 ເປັນຕົ້ນມາ, ພາຍຫຼັງລັດຖະບານຜະເດັດການລາວຄອມມູນິດໄດ້ຍຶດອຳນາດການປົກຄອງຈາກລັດຖະບານຝ່າຍວຽງຈັນ ເປັນທີ່ສຳເລັດຮຽບຮ້ອຍແລ້ວ, ບັນດາຄະນະລັດຖະບານວຽງຈັນ ນັບແຕ່ພະມະຫາກະສັດລົງເຖິງຄະນະລັດຖະມົນຕີ, ຂ້າລາຊະການຊັ້ນຜູ້ໃຫຍ່, ນາຍທະຫານ, ນາຍຕຳຫຼວດ, ຕະຫຼອດເຖິງປະຊາຊົນທຸກຊົນຊາດຊົນເຜົ່າໃນລະບອບເກົ່າຂອງຝ່າຍລັດຖະບານພະລາຊະອານາຈັກ ໄດ້ກາຍເປັນສະເລີຍ ຫຼື ນັກໂທດການເມືອງໄປທັງໝົດ, ໂດຍໄດ້ຖືກຈຳຄຸກ ຫຼື ດັດສ້າງທໍລະມານຢູ່ໃນຄ້າຍຄຸມຂັງທີ່ເຂດປົດປ່ອຍເກົ່າ, ໂດຍບໍ່ມີການສືບສວນສອບສວນ ຫຼື ຕັດສິນແຕ່ຢ່າງໃດ. ສ່ວນລາຍລະອຽດຕ່າງໆ ຂ້າພະເຈົ້າໄດ້ບັນທຶກໄວ້ໃນແຜ່ນຊີດີແລ້ວ ນັບແຕ່ປີ 1982 ເປັນຕົ້ນມາ. ໃນຄັ້ງຕໍ່ໄປນີ້ ຂ້າພະເຈົ້າຈະຂໍເປີດເຜີຍຄວາມເປັນຈິງ ເຫດການຕ່າງໆ ສະເພາະຢູ່ໃນສູນດັດສ້າງ ຫຼື ແດນມັດຈຸລາດ ທີ່ຄ້າຍຄຸມຂັງບ້ານນາເປາະ ເມືອງບຸນເໜືອ ແຂວງຜົ້ງສາລີ, ຊຶ່ງຂ້າພະເຈົ້າໄດ້ຕົກເປັນຈຳເລີຍ ຫຼື ນັກໂທດຢູ່ໃນແຫ່ງນີ້ ນັບແຕ່ປີ 1975 ເຖິງ 1981 ມີເຫດການໂດຍຫຍໍ້ໆດັ່ງຕໍ່ໄປນີ້. ຫຼັງຈາກລາວແດງຄອມມູນິດຜະເດັດການ ໄດ້ຍຶດອຳນາດຈາກລັດຖະບານຝ່າຍວຽງຈັນ ດ້ວຍການເຊັນສັນຍາສັນຕິພາບ ສ້າງຄວາມຖືກຕ້ອງປອງດອງຊາດ, ທັງສອງຝ່າຍໄດ້ເຊັນກັນ ຄືຜູ້ຕາງໜ້າຝ່າຍລັດຖະບານວຽງຈັນ ກໍແມ່ນພະນະທ່ານ ເພັງ ພົງສະຫວັນ ແລະ ພະນະທ່ານ ໂງນ ໄຊຍະກອນ. ຝ່າຍຄະນະປະເທດລາວ ກໍແມ່ນທ່ານພະຍາ ພູມີ ວົງວິຈິດ ແລະ ທ່ານນາຍພົນ ພູນ ສີປະເສີດ. ສັນຍາ ແລະ ອະນຸສັນຍາ ຕະຫຼອດໂຄງການການເມືອງ 18 ຂໍ້ ໄດ້ເຊັນກັນໃນວັນທີ 21 ເດືອນກຸມພາ 1973. ຫຼັງຈາກເຊັນສັນຍາ ແລະ ຈັດຕັ້ງລັດຖະບານປະສົມທັງສອງຝ່າຍຮຽບຮ້ອຍແລ້ວ, ຝ່າຍຄະນະປະເທດລາວກໍບໍ່ໄດ້ປະຕິບັດຕາມສັນຍາແຕ່ຢ່າງໃດ. ຝ່າຍແນວລາວຈຶ່ງໄດ້ສະເໜີໃຫ້ເຈົ້າສຸວັນນະພູມາ ຜູ້ເປັນນາຍົກລັດຖະມົນຕີໃນລັດຖະບານປະສົມ ສັ່ງໃຫ້ທະຫານຝ່າຍລັດຖະບານວຽງຈັນປົດອາວຸດເຂົ້າສານທັງໝົດ, ສ່ວນຝ່າຍຄະນະປະເທດລາວບໍ່ໄດ້ປົດ. ຊ້ຳບໍ່ໜຳຍັງໄດ້ສົ່ງປືນໃຫຍ່, ລົດເກາະ, ລົດຖັງ ເຂົ້າມາໃນນະຄອນວຽງຈັນຢ່າງໃຫຍ່ຫຼວງ. ໄດ້ປະກາດຍຶດອຳນາດຈາກລັດຖະບານປະສົມໃນວັນທີ 23 ເດືອນ 8 1975. ຫຼັງຈາກຍຶດອຳນາດໝົດແລ້ວ, ຄະນະປະເທດລາວຈຶ່ງໄດ້ສະເໜີໃຫ້ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຕະຫຼອດເຖິງພະມະຫາກະສັດ, ຂ້າລາຊະການຊັ້ນຜູ້ໃຫຍ່, ຄະນະລັດຖະມົນຕີ, ຄະນະມົນຕີປະສົມການເມືອງ, ຂ້າລາຊະການຂອງຝ່າຍລັດຖະບານວຽງຈັນທັງໝົດ ຈຳນວນປະມານ 15,000 ຄົນ, ອ້າງວ່າໃຫ້ໄປສຳມະນາປະມານ 3 ຫາ 6 ເດືອນໃນເຂດປົດປ່ອຍເກົ່າ ຄືເມືອງວຽງໄຊ, ຊຳເໜືອ ແລະ ຊຽງຂວາງ. ແລ້ວຈຶ່ງມາສ້າງສາພັດທະນາປະເທດຊາດຮ່ວມກັນ. ຜູ້ໃດໄປກ່ອນກໍຈະໄດ້ມາກ່ອນ, ຜູ້ໃດໄປລຸນກໍຈະໄດ້ມາລຸນ. ທະຫານຝ່າຍລັດຖະບານບໍ່ເຂົ້າໃຈ, ຈຶ່ງສະໝັກໄປລົງຊື່ຈົນກາຍກຳນົດທີ່ເຂົາຕ້ອງການ. ເມື່ອໄປເຖິງສະຖານທີ່ແລ້ວ, ມັນເປັນບ່ອນດັດສ້າງໂດຍບໍ່ມີກຳນົດ, ຖືກກັກຂັງທໍລະມານໃຫ້ຕາຍທີລະນ້ອຍ. ຄືໃຫ້ອອກແຮງງານໜັກ, ກິນເຂົ້າບໍ່ອີ່ມ, ນຸ່ງບໍ່ອຸ່ນ, ເວລາເຈັບປ່ວຍກໍບໍ່ມີຢາປົວ, ຈຶ່ງຕາຍໄປເກືອບທັງໝົດ. ຜູ້ທີ່ເຫຼືອຕາຍກໍເສຍສະຕິ ເປັນບ້າ ແລະ ສຸຂະພາບອ່ອນເພຍ ເປ້ຍລ່ອຍ ໃຊ້ການບໍ່ໄດ້. ສ່ວນລາຍລະອຽດຕ່າງໆ ແມ່ນໄດ້ອັດເປັນຊີດີໄວ້ ໂດຍໃສ່ຊື່ວ່າ ຜົນສະທ້ອນຈາກສັນຍາ ແລະ ອະນຸສັນຍາ ຢູ່ໃນລາວ ຄັ້ງວັນທີ 21 ກຸມພາ 1973 ໂດຍແມ່ນຂ້າພະເຈົ້າ ຄໍ ອຸນນະລາດ ເປັນຜູ້ບັນທຶກໄວ້. ສະພາບການທົ່ວໄປ. ສູນດັດສ້າງ ຫຼື ຄຸກບ້ານນາເປາະ ເມືອງບຸນເໜືອ ແຂວງຜົ້ງສາລີ ມີຄວາມຈິງດັ່ງຕໍ່ໄປນີ້. ນັບແຕ່ປີ 1975 ເຖິງ 81 ມີນັກໂທດທັງໝົດ ທັງຍິງ ແລະ ຊາຍ ຈຳນວນ 697 ຄົນ, ເປັນຜູ້ຍິງ 12 ຄົນ, ໃນນັ້ນເປັນຂ້າລາຊະການ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ນັກທຸລະກິດ, ພໍ່ຄ້າ, ພໍ່ໄຮ່, ພໍ່ນາ, ຊັ້ນປະຊາຊົນຄົນທຳມະດາ, ພໍ່ບ້ານ, ຕາແສງ, ເຈົ້າເມືອງ, ເຈົ້າແຂວງ, ຜູ້ແທນລາຊະດອນຊຸດທີ 7, ໄອຍະການ ແລະ ຕຸລາການສານທະຫານ. ຄົນຕ່າງຊາດກໍມີ ເປັນຕົ້ນ ຊາດຝຣັ່ງເສດ, ຫວຽດນາມ, ຈີນ ແລະ ໄທ. ທຸກໆຄົນກ່ອນຈະເຂົ້າໄປຢູ່ໃນຄຸກແຫ່ງນີ້ ຈະຕ້ອງໄດ້ຖືກເຈົ້າໜ້າທີ່ຕຳຫຼວດແນວລາວສີ່ຄົນ ອາວຸດຄົບມື ກວດຄົ້ນຢູ່ໜ້າຄຸກເສຍກ່ອນ ຄືໃຫ້ແກ້ເຄື່ອງນຸ່ງ, ໂສ້ງເສື້ອ, ເກີບ, ໝວກ, ແວ່ນຕາ, ໃຫ້ເຫຼືອໄວ້ແຕ່ໂສ້ງສະລິບ ຫຼື ໂສ້ງສ່ວນໃນເທົ່ານັ້ນ. ຜູ້ໃດມີເງິນຄຳ, ສ້ອຍຄໍ, ສ້ອຍແຂນ, ແຫວນ, ນາລິກາ, ປາກກາ ໃຫ້ເອົາອອກໄວ້ທັງໝົດ ແລ້ວເຂົາກໍຍຶດໄວ້ວ່າຈະເກັບໄວ້ໃຫ້. ເມື່ອອອກຈາກຄຸກໄປແລ້ວຈຶ່ງຈະສົ່ງຄືນ. ບໍ່ປາກົດເຫັນຜູ້ໃດໄດ້ຮັບເຄື່ອງຂອງໂຕເອງຈັກຄົນເລີຍ. ຫຼັງຈາກກວດແລ້ວ ເຂົາຈຶ່ງອະນຸຍາດໃຫ້ເຂົ້າໄປໃນຄຸກໄດ້. ບໍ່ນານເຂົາກໍເບີກເຄື່ອງໃຫ້ທຸກໆຄົນ. ເຄື່ອງທີ່ເຂົາເບີກໃຫ້ມີຄື ໂສ້ງຫົວຮູດ ຂາຍາວສີຂຽວນ້ຳຄາມໜຶ່ງຕົວ, ເສື້ອກຸຍເຫ້ງສີນ້ຳຄາມໜຶ່ງຕົວ, ຢູ່ເບື້ອງຫຼັງມີກາ ນທ ຫຼືວ່ານັກໂທດ ຕິດຢູ່ເປັນສີຂາວ, ມີສາດນ້ອຍໜຶ່ງຜືນ, ຜ້າຫົ່ມໜຶ່ງຜືນ, ມຸ້ງໜຶ່ງດາງ, ແລ້ວເຂົາກໍໃຫ້ໄປລໍຖ້າຢູ່ເຮືອນນອນ. ເຂົາໃຫ້ທຸກໆຄົນນຸ່ງເຄື່ອງທີ່ເຂົາເບີກໃຫ້. ເຂົາໄດ້ຈັດໃຫ້ຢູ່ເປັນໝູ່, ແຕ່ລະໝູ່ມີຢູ່ 10 ຄົນ. ເຂົາຮຽກຊື່ໃຫ້ເຂົ້ານອນຢູ່ໃນເຮືອນຫຼັງໜຶ່ງ, ແຕ່ລະຫຼັງບັນຈຸນັກໂທດໄດ້ 50 ຄົນ. ຢູ່ໃນຄຸກແຫ່ງນີ້ກໍເໝືອນກັບຄຸກຊຳເຄ້ທີ່ວຽງຈັນ, ແຕ່ວ່າຄຸກບ້ານນາເປາະເປັນຮູບສີ່ຫຼ່ຽມມົນທົນ, ມີສອງປະຕູຢູ່ທັງໜ້າ ແລະ ຫຼັງ. ມີປ້ອມຍາມຂອງເຈົ້າໜ້າທີ່ສີ່ປ້ອມ ເພື່ອຮັກສາບໍ່ໃຫ້ນັກໂທດໂຕນໜີ. ຄຸກ ຫຼື ຄ້າຍດັດສ້າງສັບພະທຸກແຫ່ງນີ້ ເຂົາສ້າງຂຶ້ນໃໝ່ໆ ຢູ່ຮ່ອມພູບ່ອນປ່າຕຶກດົງໜາ. ຢູ່ໃນຄຸກເຂົາປຸກຕູບລຽນກັນໄວ້ຫຼາຍໆຫຼັງ ເໝືອນກັນທັງໝົດ, ເປັນເຮືອນນອນຂອງນັກໂທດ, ເປັນຮູບສີ່ຫຼ່ຽມຍາວ, ແອ້ມດ້ວຍໄມ້ກໍ່ ຜ່າເປັນປ່ຽງລຽນຕິດກັນທັງສີ່ດ້ານ. ມຸງດ້ວຍຫຍ້າຄາ, ມີປະຕູເຂົ້າ ແລະ ອອກປ່ອງດຽວ, ບໍ່ມີປ່ອງຢ້ຽມ. ເຮືອນນອນເຮັດເປັນຮ້ານສູງຈາກໜ້າດິນ 1 ແມັດ, ປູດ້ວຍຟາກໄມ້ເຮ້ຍ, ທາງກາງເປັນບ່ອນຍ່າງກວ້າງ 1 ແມັດ, ມີເດີ່ນຢູ່ກາງຄຸກ, ຍ່າງໄປມາຫາສູ່ກັນໄດ້. ຢູ່ນອກຄຸກ ເຂົາຂຸດດິນກວ້າງ 2 ແມັດ, ເລິກ 2 ແມັດ, ອ້ອມຮອບຄຸກເຂົາປັກຂວກໄມ້ແຫຼມໄວ້ໃນຮ່ອງ ແລະ ມີຮົ້ວໜາມໝາກຈັບຢູ່ສອງຊັ້ນ. ຢູ່ດ້ານຫຼັງນອກຄຸກ ເຂົາປຸກເຮືອນໄວ້ເຮັດເປັນບ່ອນຄົວກິນໜຶ່ງຫຼັງ, ເຮືອນກິນເຂົ້າສີ່ຫຼັງ, ຄຸກພິເສດໜຶ່ງຫຼັງ, ສ້ວມຖ່າຍບໍ່ມີຝາແອ້ມ, ຂຸດເປັນຮ່ອງຍາວໆ ເລິກ 2 ແມັດ, ກວ້າງ 1 ແມັດ, ເອົາໄມ້ປູປາກສ້ວມສອງອັນ, ບໍ່ມີນ້ຳ ຫຼື ກະດາດອະນາໄມເລີຍ. ທາງໜ້າຄຸກມີໂຮງໝໍໜຶ່ງຫຼັງ, ເຮືອນນັກໂທດຍິງໜຶ່ງຫຼັງ. ຊີວິດປະຈຳວັນ ຕ້ອງອອກແຮງງານທຸກໆຄົນ, ເວັ້ນແຕ່ຜູ້ເຈັບປ່ວຍ. ວຽກທີ່ເຂົາໃຫ້ເຮັດປະຈຳມີດັ່ງນີ້: ທຳຄວາມສະອາດ ຫຼື ຂຸດຕໍໄມ້ຢູ່ໃນຄຸກ, ໄປຂຸດດິນເຮັດໜອງປາໄກຈາກຄຸກປະມານ 5 ຫຼັກກິໂລແມັດ, ຕັດໄມ້ທ່ອນ ແລ້ວເລື່ອຍເປັນແປ້ນກໍມີ, ເຮັດເປັນເສົາສີ່ຫຼ່ຽມກໍມີ, ແລ້ວແຕ່ເຂົາຈະສັ່ງ. ຕັດໄມ້ເຮ້ຍ ຫຼື ໄມ້ກໍ່, ລ້ຽງໝູ, ຕີເຫຼັກ, ເຜົາຖ່ານ, ຕຳເຂົ້າ, ເຮັດໄຮ່ໃສ່ເຂົ້າ, ປູກມັນຕົ້ນ ແລະ ປູກຜັກກາດ. ອາຫານການກິນແມ່ນອຶດຫິວທີ່ສຸດ, ກິນເຂົ້າເຈົ້າເປັນມອດເສຍຄຸນນະພາບແລ້ວ. ອາຫານກໍມີແຕ່ຕົ້ມໃບມັນຕົ້ນໃສ່ເກືອ, ບາງຄັ້ງກໍມີຜັກກາດ, ຜັກປ່າ, ໃບຫຍ້າຄິວເທົ່ານັ້ນ. ສ່ວນເຂົ້າໜຽວບໍ່ເຄີຍໄດ້ກິນເລີຍ. ດົນໆນານໆ ເຂົາຈຶ່ງໄດ້ໃຫ້ກິນຊີ້ນຄັ້ງດຽວ. ເຂົາຂ້າຄວາຍໜຶ່ງໂຕໃຫ້ກິນກຸ້ມໜຶ່ງອາທິດ ຕໍ່ນັກໂທດ 697 ຄົນ. ຄວາຍທີ່ເຂົາຂ້າບໍ່ມີແນວຖິ້ມຈັກຢ່າງນອກຈາກຂົນມັນເທົ່ານັ້ນ. ສ່ວນກະດູກ, ຂີ້ອ່ອນ, ຂີ້ແກ່, ພວກນັກໂທດພາກັນເອົາໄປຕົ້ມກິນໃຫ້ໝົດ. ເວລາເຈັບປ່ວຍເປັນໄຂ້ປ່າ ກໍບໍ່ມີຢາປົວ. ຜູ້ໃດເປັນພະຍາດອັນໃດ ກໍມີແຕ່ເອົາຢາແສນຝຸ່ນປົນນຳກັນແລ້ວໃຫ້ກິນເທົ່ານັ້ນ. ຢາແສນກໍແມ່ນຢາແສນໝົດຄຸນນະພາບ, ກາຍກຳນົດແລ້ວ. ບາງຄົນເຂົາກໍສີດຢາໃຫ້ ແຕ່ບໍ່ເຖິງ 2 ຊົ່ວໂມງກໍຕາຍ. ຜູ້ທີ່ຕາຍຍ້ອນສີດຢາໃຫ້ກໍແມ່ນຮ້ອຍເອກ ສົມສີ ນະລົງສັກ ຄືເປັນມືເພັດຊະຄາດຢູ່ຄ້າຍກິນິໂມນັ້ນເອງ. ນັກໂທດໄດ້ຕາຍແຕ່ລະວັນຍ້ອນອຶດຫິວ, ກິນບໍ່ອີ່ມ, ນຸ່ງບໍ່ອຸ່ນ, ເຄື່ອງນຸ່ງກໍໃຫ້ຊຸດດຽວກຸ້ມ 1 ປີ, ບໍ່ມີເຄື່ອງຈະນຸ່ງຈະຖ່າຍ, ນຸ່ງຊຸດດຽວເທົ່ານັ້ນ. ອອກແຮງງານ, ນຸ່ງນອນ, ນຸ່ງພັກຜ່ອນຢູ່ໃນຄຸກກໍແມ່ນຊຸດດຽວນັ້ນ. ຖ້າປຽກຝົນກໍນຸ່ງໃຫ້ແຫ້ງຄາໂຕ. ເວລາໄປອາບນ້ຳ ກໍມີເຈົ້າໜ້າທີ່ຖືປືນຄຸມໄປ ໃຫ້ເວລາພຽງ 5 ນາທີເທົ່ານັ້ນ. ການອາບນ້ຳບໍ່ມີເຄື່ອງນຸ່ງຈະຖ່າຍ, ທຸກຄົນຈະຕ້ອງເປືອຍໂຕລ່ອນຈ້ອນລົງອາບນ້ຳ, ບໍ່ມີສະບູ ຫຼື ຢາຖູແຂ້ວເລີຍ. ເຖິງເວລາເຈົ້າໜ້າທີ່ຜູ້ຄຸມກໍໄດ້ເປົ່າລູກຫວີດແລ້ວກໍຕ້ອງຟ້າວມານຸ່ງສົ້ງເສື້ອ ແລ້ວເຂົ້າແຖວຄຸມເຂົ້າໄປຢູ່ໃນຄຸກເໝືອນເດີມ. ຜູ້ໃດຂຶ້ນບໍ່ທັນ ເຂົາກໍຍິງປືນໃສ່ຕາຍໄປກໍມີ. ຖ້າຕາຍແລ້ວກໍບໍ່ມີຜູ້ໃດຈະຮ້ອງຂໍຄວາມເປັນທຳໄດ້ເລີຍ. ນັກໂທດຜູ້ໃດຜິດລະບຽບວິໄນ ເຂົາກໍເອົາໄປກັກຂັງຄຸກໄວ້ຄຸກພິເສດ, ທໍລະມານ, ໃສ່ກັບແຂນກັບຂາ, ນອນຢຽດຢູ່ກັບເໝືອນກັບປີ້ງກົບ, ໃຫ້ກິນເຂົ້າອາທິດໜຶ່ງຄັ້ງດຽວ, ບໍ່ໃຫ້ອາບນ້ຳເລີຍ. ນີ້ເປັນການທໍລະມານໃຫ້ຕາຍ. ຜູ້ໃດຕົກຢູ່ໃນຄຸກແຫ່ງນີ້ບໍ່ມີຊີວິດເຫຼືອເລີຍ. ບາງຄົນທົນຕໍ່ການທໍລະມານບໍ່ໄດ້ກໍຕາຍເທົ່ານັ້ນ. ການກະທຳຕໍ່ນັກໂທດແບບນີ້ ບໍ່ມີປະເທດໃດໃນໂລກປະຕິບັດກັນ. ມີແຕ່ຄຸກບ້ານນາເປາະແຫ່ງດຽວເທົ່ານັ້ນ ທໍລະມານຄົນໃຫ້ຕາຍດ້ວຍການກັກຂັງ. ມີຜູ້ດຽວທີ່ລອດຕາຍໃນແດນມັດຈຸລາດ ຫຼື ຄຸກພິເສດແຫ່ງນີ້ ຄືທ່ານ ຫຼຽມ ພົມມະລາດ ອະດີດເປັນຜູ້ແທນລາຊະດອນຊຸດທີ 7 ໃນລັດຖະບານພະລາຊະອານາຈັກ, ເປັນ ສສ ແຂວງບໍລິຄັນ. ຜູ້ກ່ຽວຖືສາສະໜາຄາໂຕລິກ. ຜູ້ກ່ຽວອ້າງວ່າທຸກໆຄືນໄດ້ອະທິຖານເຖິງພະຜູ້ເປັນເຈົ້າມາຄຸ້ມຄອງ ຈຶ່ງລອດຕາຍມາໄດ້. ເຫດຜົນທີ່ໄປຢູ່ແດນຄຸກທໍລະມານ, ຜູ້ກ່ຽວເປັນຄົນເວົ້າແຕ່ຄວາມຈິງ, ບໍ່ເວົ້າຂີ້ຕົວະ. ຮ້ອຍເວນໄດ້ເຂົ້າມາຖາມຢູ່ເຮືອນກິນເຂົ້າ. ເວລານັ້ນນັກໂທດກຳລັງກິນເຂົ້າດ້ວຍຄວາມຂົມຂື່ນ, ເພາະເຂົາເຈົ້ານອກຈາກເປັນມອດແລ້ວ ຍັງເອົາດິນຊາຍມາປະສົມໃຫ້ນັກໂທດກິນ. ຮ້ອຍເວນຄົນນັ້ນໄດ້ຖາມຂຶ້ນວ່າ ກິນເຂົ້າແຊບບໍ່? ທຸກຄົນໄດ້ຕອບສຽງດຽວກັນວ່າ ກິນເຂົ້າແຊບຫຼາຍ. ມີຄົນດຽວຄືທ່ານ ຫຼຽມ ພົມມະລາດ ໄດ້ຢືນຂຶ້ນແລ້ວຕອບວ່າ ກິນເຂົ້າບໍ່ແຊບ, ເຂົ້າປົນຂີ້ດິນຊາຍຈະແຊບໄດ້ຢ່າງໃດ? ໝູກູຢູ່ບ້ານຍັງກິນດີກວ່ານີ້. ເວົ້າເທົ່ານີ້ ເຂົາກໍສັ່ງທະຫານຍາມໃສ່ກັບແຂນ ໃສ່ກັບຂາ ນອນຢຽດຢູ່ໂດຍທໍລະມານ, ບໍ່ໃຫ້ກິນເຂົ້າກິນນ້ຳ, ບໍ່ໃຫ້ອາບນ້ຳ. ນີ້ເປັນການລົງໂທດແບບທໍລະມານໃຫ້ຕາຍເທົ່ານັ້ນ. ຜູ້ໃດທົນຕໍ່ການທໍລະມານຢ່າງໂຫດຮ້າຍປ່າເຖື່ອນໄດ້ ໂດຍບໍ່ມີກຳນົດໃນການກັກຂັງກໍທົນຕໍ່ໄປ. ຖ້າທົນບໍ່ໄດ້ກໍຕ້ອງຕາຍເທົ່ານັ້ນ. ນີ້ເປັນການແກ້ແຄ້ນໂດຍບໍ່ມີຄວາມເປັນທຳຕໍ່ມະນຸດດ້ວຍກັນ. ການກະທຳຢ່າງໂຫດຮ້າຍປ່າເຖື່ອນຂອງພັກ ແລະ ລັດນັ້ນ ມັນແມ່ນ ຕໍ່ໄປ ຢຸດກ່ອນບໍ? ຢຸດສາກ່ອນ. ການກະທຳຢ່າງໂຫດຮ້າຍປ່າເຖື່ອນຂອງພັກ ແລະ ລັດນັ້ນ ມັນແມ່ນແຜນການກືນກິນຊາດລາວ ໂດຍແມ່ນໂຮຈິມິນເປັນຜູ້ບົງການ ເພື່ອຈະດັບສູນເຊື້ອຊາດລາວໃຫ້ຕາຍທັງໝົດ ແລ້ວເຂົາຈະເອົາປະເທດລາວເປັນເມືອງຂຶ້ນຂອງແກວຕໍ່ໄປ ເໝືອນພວກເຂົາໄດ້ຍຶດເອົາປະເທດຈາມມາແລ້ວໃນອະດີດ. ນັກໂທດຜູ້ໃດລອດຊີວິດ ເຂົາຖືວ່າເປັນເຫຼັກກ້າທີ່ຖືກຊຸບ, ຜູ້ໃດຕາຍ ເຂົາຖືວ່າເປັນເສດເຫຼັກທີ່ຊຸບບໍ່ໄດ້. ບ່ອນນີ້ເຂົາຮ້ອງວ່າ ບ່ອນປົວພະຍາດກູ້ເອົາຄົນ. ການຮ່ຳຮຽນເອກະສານກໍມີແຕ່ໃຫ້ດ່າຈັກກະພັດອາເມລິກາ ແລະ ໄທເທົ່ານັ້ນ, ໃຫ້ຍົກຍ້ອງຈີນໂຊວຽດ ແລະ ຫວຽດນາມເໜືອວ່າ ພວກນີ້ເປັນມິດທີ່ດີ, ເປັນຜູ້ມີພະຄຸນອັນຍິ່ງໃຫຍ່ໃນຄ້າຍສັງຄົມນິຍົມ. ສ່ວນອາເມລິກາ ແລະ ໄທ ເຂົາຖືວ່າເປັນສັດຕູອັນຮ້າຍກາດ, ເປັນສັກດິນາປະຕິການຜູ້ລຸກລານ ລ່າເມືອງຂຶ້ນແບບໃໝ່ຂອງຈັກກະພັດນິຍົມ. ຊີວິດຢູ່ໃນຄ້າຍຄຸມຂັງແມ່ນທໍລະມານທີ່ສຸດ, ທໍລະມານທັງຮ່າງກາຍ, ຈິດໃຈ. ສິດທິມະນຸດຄືສູນ, ບໍ່ມີສິດປາກເວົ້າຕໍ່ວ່າຂໍຄວາມເປັນທຳແຕ່ຢ່າງໃດ. ນັກໂທດທຸກໆຄົນປຽບເໝືອນເຂົາຂັງໄກ່ໄວ້ໃນລົດ ຫຼື ຄອກໄກ່, ເຂົາຢາກຈັບເອົາໂຕໃດໄປຂ້າກິນກໍໄດ້ຕາມໃຈ. ພວກທີ່ມີສິດເໜືອກວ່າໝູ່ ແມ່ນຜູ້ເປັນນັກສືບສອດແນມໃຫ້ເຂົາເປັນຜູ້ວິເສດ, ເຮັດຫຍັງຜິດກໍບໍ່ຖືກໂທດ. ຜູ້ໃດເປັນອ້າຍລ້ຽງແມ່ນໂຊກດີທີ່ສຸດ, ເພາະໄດ້ກິນອີ່ມກວ່າໝູ່. ເຖິງເວລາເຂົາຕ້ອງການນັກໂທດໄປຕຳເຂົ້າ ແມ່ນຍາດກັນໄປ, ເພາະອາໄສໄດ້ກິນຮຳ. ບາງຄົນໄດ້ກິນຮຳຫຼາຍ, ກືນບໍ່ລົງກໍແຄ້ນຮຳ, ບໍ່ມີນ້ຳຈະດື່ມ ກໍລົ້ມລົງກັບພື້ນດິນ, ບໍ່ນານກໍຕາຍ. ບາງຄົນຫິວຫຼາຍກໍໄປຕັກເອົາຕົວໜອນຢູ່ໃນສົ້ວມຖ່າຍ, ໜອນຕົວໃດກໍໃຫຍ່ ແລະ ອອກຂົນ ເພາະໄດ້ກິນອາໂຈມອີ່ມດີ. ເອົາໄປລ້າງນ້ຳ ແລ້ວກໍເອົາໄປຕາກໃຫ້ແຫ້ງແດ່, ແລ້ວເຂົາກໍເອົາໄປຂົ້ວໃຫ້ສຸກ, ຕຳເຮັດແຈ່ວກິນກັບເຂົ້າຈ້າວເປັນມອດນັ້ນລະ. ບາງຄົນຂຶ້ນໄປເຮັດວຽກຢູ່ເທິງພູ, ຕອນເລີກງານກັບຄ້າຍ ກໍໄປຂຸດເອົາຫົວກະພຸກ ຫົວກະທ່ອມມາຕົ້ມກິນ. ລົດຊາດຂອງມັນແມ່ນຝາດ ແລະ ຫື່ນທີ່ສຸດ, ຜູ້ໃດໄດ້ກິນມີອາການເປັນພິດ, ບໍ່ນານກໍຕ້ອງຕາຍ. ບາງຄົນເຫັນແບ້ຕາຍ, ຂໍໂທດ, ບາງຄົນເຫັນແມວຕາຍໄຫຼນ້ຳມາ, ທັງເນົ່າເປື່ອຍ ມີໜອນເຈາະຢູ່ເຕັມໂຕ, ກໍເອົາມາເຮັດເອົາຫຼາມກິນ. ບາງຄົນກໍເກັບເອົາສະໝອງຂອງນັກໂທດທີ່ຖືກຍິງຕາຍ. ຜູ້ທີ່ຖືກຍິງຕາຍນັ້ນແມ່ນທ້າວ ພໍ ສີສະຫວ່າງວົງ, ໂຕນໜີຈາກຄຸກພິເສດ ແລ້ວໄປຍາດເອົາປືນນຳເຈົ້າໜ້າທີ່, ຍິງໃສ່ເຈົ້າໜ້າທີ່, ແຕ່ວ່າເຈົ້າໜ້າທີ່ຜູ້ຄຸມຂັງມີຫຼາຍຄົນ ຈຶ່ງພາກັນຍິງໃສ່ທ້າວ ພໍ ຖືກຫົວສະໝອງແຕກກະຈາຍໄປເຕັມປ່າຫຍ້າ. ເຂົາໃຫ້ນັກໂທດໄປເບິ່ງເພື່ອບໍ່ເປັນຕົວຢ່າງ. ດ້ວຍຄວາມອຶດຫິວຂອງນັກໂທດ, ບາງຄົນກໍເອົາສະໝອງໄປກິນ, ບາງຄົນເປັນອ້າຍລ້ຽງຢູ່ເຮືອນຄົວກິນ, ເຫັນໝານ້ອຍໜຶ່ງຕົວຂອງເຈົ້າໜ້າທີ່ຍ່າງມາ, ກໍໄປຈັບເອົາໝານ້ອຍຕົວນັ້ນໄປຂ້າ ແລ້ວຕົ້ມກິນເປັນອາຫານ. ເຈົ້າໜ້າທີ່ເຈົ້າຂອງໝາໂຕນັ້ນສືບຮູ້, ຈຶ່ງຈັບເອົາຜູ້ກ່ຽວໄປຂ້າຖິ້ມແທນໝາຢູ່ໃນປ່າແຄມຄຸກນັ້ນຢ່າງປ່າເຖື່ອນ. ນັກໂທດຈຳນວນ 697 ຄົນ ໄດ້ຕາຍໄປ 497 ຄົນ, ຍັງເຫຼືອພຽງ 200 ຄົນ. ຜູ້ໃດຕາຍບໍ່ໄດ້ເໝືອນກັນ. ບາງຄົນຖືກຕົ້ນໄມ້ລົ້ມທັບຕາຍຢູ່ເທິງພູກໍມີ, ບາງຄົນຖືກເຈົ້າໜ້າທີ່ຈັບໂຕໄປຂ້າຖິ້ມກໍມີ, ຫຼາຍຄົນຕາຍຍ້ອນອຶດຫິວ ເປັນໂລກຕ່າງໆນານາ ເຊັ່ນ ເປັນຂີ້ຮິດ, ຂີ້ກາກ, ຂີ້ກ້ຽນ, ຂີ້ທູດ, ເປັນຕຸ່ມເນົ່າເປື່ອຍເຕັມຕົວ, ບໍ່ມີຢາຮັກສາ, ໃນທີ່ສຸດກໍຕ້ອງຕາຍ. ຜູ້ທີ່ຖືກຕາຍຍ້ອນພະຍາດນີ້ກໍຄື ພັນໂທ ພິມ ຊົມພູ, ອະດີດເປັນນາຍທະຫານແນວລາວ, ເຂົ້າມາສະວາມິພັກກັບລັດຖະບານວຽງຈັນ, ທາງລັດຖະບານຮັບເອົາໄວ້ໃນກອງທັບ, ໄດ້ຮັບຍົດເປັນພັນໂທຂອງກອງທັບແຫ່ງຊາດ. ບາງຄົນຕາຍຍ້ອນເປັນລ່ອຍຍ່າງບໍ່ໄດ້, ເປັນໄຂ້ປ່າ, ໄຂ້ມາລາເຣຍ, ບໍ່ມີຢາປົວ ກໍຕາຍໄປເອງ. ມີຜູ້ດຽວທີ່ລອດຕາຍ, ຜູ້ກ່ຽວເປັນໂລກຂາດອາຫານ, ກິນບໍ່ໄດ້, ຍ່າງບໍ່ໄດ້, ເປັນເປ້ຍເປັນລ່ອຍ, ໝູ່ເພື່ອນໄດ້ຫາມໄປໂຮງໝໍ. ຜູ້ກ່ຽວໄດ້ເປັນໄຂ້ມາລາເຣຍຂຶ້ນສະໝອງ, ໄດ້ຮ້ອງດ່າສາບແຊ່ງພັກ ແລະ ລັດ, ຕະຫຼອດເຖິງເຈົ້າໜ້າທີ່ຢູ່ໃນສູນດັດສ້າງຢ່າງເສຍຫາຍ. ຜູ້ກ່ຽວໄດ້ຮ້ອງເພງກະດັງງາໂລນໄຟເພງດຽວແຕ່ຫົວຄ່ຳເຖິງ 3 ໂມງເຊົ້າ, ສຽງເພງຈຶ່ງໄດ້ງຽບໄປ. ທ່ານໝໍຈຶ່ງໄດ້ໄປກວດເບິ່ງເຫັນວ່າ ຜູ້ກ່ຽວໄດ້ໝົດລົມຫາຍໃຈ ແລະ ໄດ້ຂາດໃຈຕາຍເສຍແລ້ວ. ທາງແພດຈຶ່ງປະກາດເຂົ້າໄປໃນຄຸກວ່າ ຜູ້ກ່ຽວໄດ້ສິ້ນໃຈຕາຍແລ້ວ ແຕ່ເວລາ 3 ໂມງເຊົ້າ. ໃນທີ່ສຸດ ຜູ້ຮັກສາຄົນປ່ວຍປະຈຳມີສອງຄົນ ຄືຜູ້ທີໜຶ່ງຊື່ວ່າ ທ່ານ ສົມຈິນ ພິໄຊຍະວົງ ເປັນອະທິບໍດີຢູ່ກົມການຄ້າຕ່າງປະເທດໃນລັດຖະບານຝ່າຍວຽງຈັນ. ຜູ້ທີສອງຄື ຍາລຸງ ມະຫາສຸດທິ ເປັນນັກປາດອາຈານຝ່າຍສິນທຳ. ທັງສອງຄົນໄດ້ເອົາຮ່າງສິ້ນວິນຍານຂອງຜູ້ກ່ຽວນອນດອຍໄວ້ເທິງຕຽງຂອງໂຮງໝໍ, ຫົ່ມຜ້າກາງມຸ້ງໄຫ້, ເອົາຜ້າຂາວຮຳແຜຜູກມືໃຫ້ນົບ ແລະ ຜູກຕີນທັງສອງຕິດກັນໄວ້ຢ່າງແໜ້ນ, ແລ້ວໄຕ້ກະຕຽງນ້ອຍແທນທຽນໄຂໄວ້ເທິງຫົວນອນ. ພໍເຖິງ 6 ໂມງເຊົ້າ, ຜູ້ກ່ຽວກໍຟື້ນຕົວຂຶ້ນມາ ແລະ ຮ້ອງຂໍຄວາມຊ່ວຍເຫຼືອໃຫ້ແກ້ຜ້າມັດມື ແລະ ຂາອອກ. ຮ້ອງຢູ່ຫຼາຍຄັ້ງກໍບໍ່ມີໃຜກ້າມາຊ່ວຍ, ບາງຄົນກໍວ່າເປັນຜີມາຫຼອກ, ກໍພາກັນຢ້ານ. ບໍ່ນານເກີນລໍກໍເຫັນທ່ານໝໍຊຶ່ງເປັນເຜົ່າ ຂ້າຜູ້ນ້ອຍມາກວດເບິ່ງເຫັນວ່າຜູ້ກ່ຽວໄດ້ຟື້ນຊີວິດຂຶ້ນມາໄດ້ ຈຶ່ງແກ້ຜ້າມັດມື ແລະ ຂາອອກ ແລ້ວແກ້ມຸ້ງຜ້າຫົ່ມໃຫ້ຜູ້ກ່ຽວລຸກນັ່ງ ແລະ ເວົ້າຈາໄດ້ເໝືອນອະພິນິຫານ. ວັນດຽວກັນນັ້ນ ຜູ້ກ່ຽວມີອາການດີຂຶ້ນເໝືອນເດີມ, ກິນເຂົ້າໄດ້, ຍ່າງໄປມາຫາໄດ້, ມີສຸຂະພາບແຂງແຮງ ແລະ ໄດ້ອອກຈາກໂຮງໝໍໃນວັນນັ້ນ. ຕໍ່ມາອີກ 3 ວັນ, ຄະນະກອງອຳນວຍການມີຫົວໜ້າສອງຄົນ, ຜູ້ໜຶ່ງຊື່ວ່າທ່ານ ບຸນເພັງ ຫົວໜ້າຝ່າຍທະຫານ ເປັນເຜົ່າລາວເທິງ, ຜູ້ທີສອງຄືທ່ານ ລາວເອີ ເປັນຫົວໜ້າຝ່າຍການເມືອງ ເປັນເຜົ່າຂ້າຜູ້ນ້ອຍ. ທ່ານ ບຸນເພັງ ຫົວໜ້າຝ່າຍທະຫານ ໄດ້ສະເໜີເອົາຜູ້ກ່ຽວໄປຂ້າຖິ້ມ ເພາະຜູ້ກ່ຽວໄດ້ດ່າສາບແຊ່ງພັກ ແລະ ລັດ ແຕ່ຂັ້ນເທິງລົງເຖິງຂັ້ນລຸ່ມຢ່າງເສຍຫາຍ, ຈຶ່ງສະເໜີໃຫ້ຂ້າຖິ້ມ. ທ່ານ ລາວເອີ ຝ່າຍການເມືອງໄດ້ໃຫ້ເຫດຜົນວ່າ ບໍ່ຄວນຂ້າຖິ້ມ ເພາະຜູ້ກ່ຽວໄດ້ດ່າສາບແຊ່ງພັກລັດໂດຍບໍ່ຮູ້ສຶກຕົວ, ບໍ່ແມ່ນຕັ້ງໃຈດ່າ ເພາະວ່າໄຂ້ມາລາເຣຍຂຶ້ນສະໝອງ. ອີກປະການໜຶ່ງ, ຜູ້ກ່ຽວກໍມີຜົນງານດີເດັ່ນມາແລ້ວ. ທ່ານ ບຸນເພັງ ຈຶ່ງຖາມຜູ້ກ່ຽວວ່າ ສະຫາຍຕັ້ງໃຈດ່າ ຫຼື ດ່າໂດຍບໍ່ຮູ້ສຶກຕົວ? ຜູ້ກ່ຽວຈຶ່ງຕອບໂດຍສ່ອງໜ້າທຸກໆຄົນວ່າ ເຮົາບໍ່ໄດ້ຮູ້ສຶກຕົວແຕ່ຢ່າງໃດ, ເໝືອນກັບຝັນ, ພັກ ແລະ ລັດເປັນຜູ້ປະເສີດ, ສະຫຼາດສ່ອງໃສ, ບໍ່ມີໃຜຈະກ້າດ່າດອກ. ທ່ານໝໍກໍເຫັນດີ ບໍ່ຄວນຂ້າຖິ້ມ ເພາະຜູ້ກ່ຽວມີໄຂ້ມາລາເຣຍຂຶ້ນສະໝອງ, ບໍ່ຮູ້ສຶກຕົວແຕ່ຢ່າງໃດ. ໃນທີ່ສຸດ ຜູ້ກ່ຽວຈຶ່ງໄດ້ລອດພົ້ນການປະຫານຊີວິດໃນວັນນັ້ນ ແລະ ໃຫ້ຜູ້ກ່ຽວໄປອອກແຮງງານເລື່ອຍໄມ້ຢູ່ເທິງພູຕາມເດີມ. ທີ່ເລົ່າມານີ້ແມ່ນຕົວຂ້າພະເຈົ້າເອງ. ຊີວິດຢູ່ໃນຄ້າຍຄຸມຂັງເໝືອນກັບຕົກນະລົກທັງເປັນ. ຜູ້ທົນຕໍ່ການທໍລະມານບໍ່ໄດ້ ກໍສ່ຽງຊີວິດໂຕນໜີ. ຜູ້ໃດໂຕນໜີບໍ່ມີໃຜລອດຈັກຄົນເລີຍ ເພາະບໍ່ຮູ້ທາງຈະໄປ. ຖ້າຫິວເຂົ້າກໍໄປຂໍກິນນຳປະຊາຊົນ, ແຕ່ປະຊາຊົນກໍໃຫ້ກອງຫຼອນມາຈັບຕົວ ສົ່ງຄືນມາຍັງຄຸກດັດສ້າງບ່ອນເກົ່າ, ແລ້ວເຂົາກໍນຳຕົວມາປະຈານວ່າເປັນຄົນບໍ່ດີ ແລ້ວກໍຂ້າຖິ້ມ. ບາງຄົນເຂົາກໍຈັບມັດເອົາເຊືອກແກ່ໃສ່ລົດໄປຈົນຕາຍກໍມີ. ບາງຄົນໜີໄປໄກແດ່ ກໍຕັດເອົາແຕ່ຫົວມາສົ່ງໃຫ້. ບາງຄົນກໍຈັບມັດໃສ່ຫຼັກກາງເດີ່ນ ແລ້ວກໍເອົາໄຟເຜົາທັງເປັນ. ຖ້າຍັງບໍ່ຕາຍ ກໍເອົາຈົກແຫຼມສັບຫົວແລ້ວກໍຕາຍ. ທຸກໆຄົນທີ່ຕາຍ ເຂົາອະນຸຍາດໃຫ້ໄປມ້ຽນຄາບສົ່ງສະການສີ່ຄົນເທົ່ານັ້ນ. ຜູ້ຕາຍບໍ່ມີຫີບຈະໃສ່, ມີແຕ່ເອົາສາດພັນຕົນຕົວແລ້ວເອົາໄມ້ຫາມ, ເອົາເຊືອກມັດໃສ່ຜູ້ຕາຍໃສ່ໄມ້ ແລ້ວກໍຫາມສອງຄົນ, ຜູ້ໜຶ່ງຫາມທັງຫົວ, ຜູ້ໜຶ່ງຫາມທັງຕີນ, ສອງຄົນຖືຈົກແລະສ້ວນ, ມີເຈົ້າໜ້າທີ່ຖືປືນຄຸມໄປສອງຄົນ. ຜູ້ໃດຕາຍຈະເປັນເຈົ້າຟ້າມະຫາກະສັດ ຫຼື ເປັນຄົນທຳມະດາ ເຂົາກໍປະຕິບັດເໝືອນກັນ. ບໍ່ມີພະສົງຈະມາສວດອະພິທຳ ຫຼື ສັກອະນິດຈາແຕ່ຢ່າງໃດ. ເຖິງປີ 1979 ໃນລະຫວ່າງນັ້ນ ເຂົາບໍ່ຖືກກັບຈີນ, ເຂົາຢ້ານຈີນເຂົ້າມາປົດປ່ອຍເອົາພວກໄປສຳມະນາ ຫຼື ນັກໂທດທີ່ຂັງຢູ່ໃນເຂດຜົ້ງສາລີ ເພາະໃກ້ຊາຍແດນຈີນ. ທາງຂັ້ນເທິງຈຶ່ງມີນະໂຍບາຍປົດປ່ອຍໃຫ້ກັບຄືນບ້ານເກີດເມືອງນອນຂອງໃຜມັນ, ແຕ່ວ່າເຂົາປົດປ່ອຍພວກທີ່ເປັນຂ້າລາຊະການ ແລະ ປະຊາຊົນເທົ່ານັ້ນ, ສ່ວນທີ່ເປັນທະຫານ ແລະ ຕຳຫຼວດ ເຂົາສົ່ງໄປທໍລະມານດັດສ້າງຕໍ່ອີກ. ໃນລະຫວ່າງປີ 1979 ມີຄະນະກົມການເມືອງສູນກາງພັກຈາກວຽງຈັນໄປທີ່ຄ້າຍນາເປາະ ແຂວງຜົ້ງສາລີ ໄດ້ມາປະກາດວ່າ ພັກ ແລະ ລັດ ມີນະໂຍບາຍເປີດກວ້າງ ຈະປົດປ່ອຍໃຫ້ກັບຄືນບ້ານເກີດເມືອງນອນຂອງໃຜມັນໃນມື້ອື່ນນີ້, ໃຫ້ທຸກຄົນຕຽມຕົວໄວ້. ນັກໂທດທັງໝົດຕ່າງກໍມີຄວາມດີໃຈວ່າຈະໄດ້ລອດພົ້ນຈາກຫົວນະລົກໜ່ວຍນີ້ໄປແລ້ວ. ພໍຕື່ນເຊົ້າມາເວລາ 8 ໂມງເຊົ້າ ກໍມີລົດບັນທຸກຂອງທະຫານສອງຄັນແລ່ນເຂົ້າມາຍັງເດີ່ນໜ້າຄຸກບ້ານນາເປາະ, ແລ້ວທະຫານຜູ້ໜຶ່ງກໍເອົາບັນຊີມາອ່ານບອກວ່າ ຜູ້ໃດມີຊື່ຢູ່ໃນນີ້ໃຫ້ຕຽມຕົວຂຶ້ນລົດໄດ້. ປາກົດວ່າລາຍຊື່ທີ່ເຂົາຮ້ອງຂຶ້ນລົດນັ້ນ ມີແຕ່ຜູ້ເປັນທະຫານ ແລະ ຕຳຫຼວດເທົ່ານັ້ນ, ສ່ວນຂ້າລາຊະການ ແລະ ປະຊາຊົນຍັງຢູ່ໃນຄຸກເໝືອນເດີມ. ຂ້າພະເຈົ້າກໍມີຊື່ຜູ້ໜຶ່ງໃນຂະບວນລົດສອງຄັນນັ້ນ. ລົດບັນທຸກຂອງທະຫານສອງຄັນ ໄດ້ຂົນພວກນັກໂທດທີ່ເປັນທະຫານ ແລະ ຕຳຫຼວດ ໄປພັກຢູ່ໃນເມືອງ ແລ້ວນອນຄ້າງຄືນຢູ່ທີ່ນັ້ນໜຶ່ງຄືນ. ພໍຕື່ນເຊົ້າກໍອອກເດີນທາງຕໍ່ໄປທີ່ເມືອງປາກແບງ ແລ້ວຂີ່ເຮືອຈັກຈາກເມືອງປາກແບງລົງໄປຕາມລຳນ້ຳຂອງ ໄປເຖິງເມືອງຂົວ, ໄດ້ພັກເຊົາຢູ່ເມືອງຂົວປະມານ 3 ເດືອນ. ເຂົາໄດ້ໃຫ້ອອກແຮງງານໂດຍບໍ່ມີອັດຕາເງິນເດືອນແຕ່ຢ່າງໃດ. ວຽກທີ່ເຂົາໃຫ້ເຮັດນັ້ນແມ່ນສ້ອມແປງຖະໜົນຫົນທາງ, ຕັດໄມ້ເຮ້ຍມາສານເຮັດຝາເຮືອນ, ສ້າງໂຮງໝໍ, ສ້າງໂຮງການເມືອງ, ເຮັດໄຮ່ຊ່ວຍປະຊາຊົນ. ເວລາພັກຜ່ອນເຂົາອະນຸຍາດໃຫ້ໄປພັກ ໃຫ້ໄປພົບກັບປະຊາຊົນຢູ່ທີ່ບ້ານ, ຜູ້ໃດຕ້ອງການຢາກຊື້ຫຍັງກໍໄດ້, ແຕ່ພວກນັກໂທດຈະເອົາເງິນມາຈາກໃສໄປຊື້ໝາກຫຸ່ງ, ໝາກໄມ້, ກ້ວຍ, ອ້ອຍ ທີ່ປະຊາຊົນຂາຍຢູ່ຕາມແຄມທາງນັ້ນ? ຫຼຽວເຫັນກໍນ້ຳລາຍໄຫຼຢາກກິນທີ່ສຸດ ເພາະບໍ່ມີ, ເພາະໝາກໄມ້ ຫຼື ນ້ຳນົມນ້ຳຕານ ບໍ່ເຄີຍແມ້ແຕ່ຝັນກໍບໍ່ພົບ. ເມື່ອກັບເຖິງຄ້າຍພັກ, ຜູ້ໃດກໍຄິດຢາກໄດ້ໝາກຫຸ່ງມາຕຳສົ້ມ ຄືຈະມີຊີວິດຊີວາຂຶ້ນຕື່ມ. ໃນໝູ່ນັ້ນທຸກຄົນບໍ່ມີໃຜມີເງິນ ຫຼື ມີຂອງອັນໃດເລີຍ, ເຄື່ອງນຸ່ງກໍຂາດໜ້າຂາດຫຼັງ, ແມ້ແຕ່ເກີບຈະໃສ່ຕີນກໍບໍ່ມີ. ທ່ານພັນໂທ ອ້ວນ ຮຸ່ງລັດສະໝີ ອະດີດຂອງເພິ່ນເປັນຜູ້ແທນລາຊະດອນຊຸດທີ 7 ຂອງລັດຖະບານແຂວງວຽງຈັນ ຄິດໃຈບຸນ ຢາກກິນຕຳບັກຫຸ່ງທີ່ສຸດ, ຈຶ່ງສະຫຼະແຂ້ວຄຳທີ່ຕິດຢູ່ແຂ້ວສອງເຫຼັ້ມ ເອົາອອກໄປຂາຍໜຶ່ງເຫຼັ້ມ, ພໍໄດ້ເງິນໄປຊື້ໝາກຫຸ່ງມາຕຳກິນໃນວັນນັ້ນ. ໝາກຫຸ່ງໜ່ວຍດຽວກິນກັນໝົດໝວດ, ພໍມີແຮງ ຈຶ່ງຂໍຂອບໃຈນຳທ່ານຜູ້ແທນຫຼາຍໆ. ໃຊ້ກຳຢູ່ເມືອງຂົວອີກ 3 ເດືອນ ແລ້ວກໍໄດ້ຂີ່ເຮືອຈັກລົງໄປເຖິງປາກເຊືອງ ໃກ້ກັບຫຼວງພະບາງ. ໄດ້ພັກເຊົາຢູ່ໂຮງຮຽນບ້ານປາກເຊືອງໜຶ່ງຄືນ. ພໍຕື່ນເຊົ້າມາກໍເຫັນທ່ານຮອງຜູ້ບັນຊາການພາກ 1 ຈະເປັນນາຍທະຫານລາວແດງໄດ້ຍົດຫຍັງກໍບໍ່ຮູ້ ເພາະບໍ່ເຫັນເພິ່ນຕິດຍົດຕິດຊັ້ນມາ, ນຸ່ງເຄື່ອງແບບທະຫານລາວແດງ ໃສ່ເກີບດິນລົດ ມາກ່າວປາໄສວ່າ ດຽວນີ້ພັກ ແລະ ລັດມີນະໂຍບາຍຈະປົດປ່ອຍພວກສະຫາຍກັບບ້ານໃຜບ້ານມັນແລ້ວ, ລໍຖ້າແຕ່ຈະຂຶ້ນຍົນໄປວຽງຈັນເທົ່ານັ້ນ. ຜູ້ໃດມີພີ່ນ້ອງຢູ່ຫຼວງພະບາງ ຢາກຈະໄປຢ້ຽມຢາມຖາມຂ່າວກໍໄດ້, ແຕ່ອະນຸຍາດໃຫ້ໄປ 3 ວັນເທົ່ານັ້ນ. ທຸກຄົນກໍຕົບມືຊົມເຊີຍຢ່າງດີອົກດີໃຈວ່າຈະໄດ້ພົບພໍ່ແມ່ພີ່ນ້ອງລູກເມຍທີ່ໄດ້ພາກຈາກກັນມາເປັນເວລາ 5-6 ປີ. ຜູ້ໃດມີພີ່ນ້ອງກໍໄປຢາມ, ຜູ້ໃດບໍ່ຢາກໄປກໍນອນຄອຍຖ້າຍົນຢູ່ທີ່ນີ້. ປາກົດວ່າຢູ່ປາກເຊືອງບໍ່ມີອ້າຍນ້ອງປ້ອງກັນມາຍາມ ຫຼື ຮັກສາຄວາມປອດໄພແຕ່ຢ່າງໃດ. ທຸກຄົນກໍຄິດວ່າໄດ້ເປັນອິດສະຫຼະພາບແລ້ວ. ພໍເຖິງວັນໃໝ່ ກໍມີລົດບັນທຸກຂອງທະຫານໂຊວຽດສອງຄັນ ແລ່ນມາຈອດຢູ່ເດີ່ນໂຮງຮຽນປາກເຊືອງ, ແລ້ວທະຫານຜູ້ໜຶ່ງລົງຈາກລົດມາ ເອົາບັນຊີມາເອີ້ນຊື່ແຕ່ລະໝວດຂຶ້ນລົດໄປເດີ່ນຍົນຫຼວງພະບາງ. ເຂົາເອີ້ນຊື່ຂຶ້ນຍົນ ປາກົດວ່າຈຳນວນຄົນບໍ່ຄົບຕາມຈຳນວນ, ຫາຍສາບສູນໄປເກືອບ 20 ຄົນ, ບໍ່ຮູ້ວ່າໄປໃສ ຫຼື ໂຕນໜີໄປໃສ ບໍ່ມີໃຜຮູ້. ເມື່ອຂຶ້ນໄປນັ່ງຢູ່ໃນຍົນ, ຜູ້ໃດກໍຄິດວ່າຈະໄປວຽງຈັນ ຕາມຮອງ ຜບ ພາກ 1 ເພິ່ນກ່າວປາໄສໃນວັນນັ້ນ, ແຕ່ຂ້າພະເຈົ້າບໍ່ດີໃຈປານໃດ, ຢ້ານບໍ່ໄປເຖິງວຽງຈັນ, ເພາະໄດ້ຖາມນາຍທະຫານລາວແດງຜູ້ໜຶ່ງໄດ້ຈູງແບ້ຂຶ້ນຍົນນຳ. ຂ້າພະເຈົ້າໄດ້ຖາມນາຍທະຫານເຈົ້າຂອງແບ້ໂຕນັ້ນວ່າ ສະຫາຍຈະເອົາແບ້ໄປໃສ? ຜູ້ກ່ຽວຕອບເປັນສຳນຽງໄທໃຕ້ວ່າ ຈະເອົາເມືອເຊ. ຂ້າພະເຈົ້າເລີຍຖາມຂຶ້ນອີກວ່າ ບໍ່ແມ່ນຈະໄປລົງວຽງຈັນຕາມຮອງ ຜບ ພາກເພິ່ນເວົ້າບໍ? ຜູ້ກ່ຽວເລີຍຕອບອີກວ່າ ບໍ່ ບໍ່ໄປວຽງຈັນ ຈະໄປປາກເຊ. ຈາກນັ້ນຂ້າພະເຈົ້າກໍໄດ້ມານັ່ງຕິດກັບອະທິການຕຳຫຼວດໂທ ສົມນຶກ ມັດທຸຈັນ ແລ້ວກະຊິບໃສ່ຫູຜູ້ກ່ຽວວ່າ ຍົນລຳນີ້ມັນຈະພາພວກເຮົາໄປປາກເຊ ຕາມທະຫານເຈົ້າຂອງແບ້ເວົ້າ. ອະທິການຕຳຫຼວດໂທ ສົມນຶກ ມັດທຸຈັນ ຕອບຂ້າພະເຈົ້າວ່າ ຕ້ອງໄປລົງວຽງຈັນຕາມຮອງ ຜບ ພາກເວົ້າ. ຂ້າພະເຈົ້າກໍຕອບວ່າ ໂຕເຊື່ອພວກລາວແດງຄອມມູນິດນີ້ບໍ? ເຮົານີ້ບໍ່ເຊື່ອພວກມັນດອກ, ເຮົາໝົດສັດທາຕໍ່ພວກມັນແລ້ວ, ມັນເວົ້າຢ່າງໜຶ່ງ ແລ້ວມັນເຮັດໄປຢ່າງສອງ. ຍົນຂຶ້ນຈາກເດີ່ນຫຼວງພະບາງ ເກືອບເຖິງ 2 ຊົ່ວໂມງຍັງບໍ່ເຖິງວຽງຈັນ, ແລ້ວພວກເຂົາຄ່ອຍລົງຕ່ຳ ຈຶ່ງເຫັນເດີ່ນຍົນປາກເຊຕາມເຈົ້າຂອງແບ້ເວົ້າແທ້. ທຸກຄົນປ່ຽນດີໃຈມາກາຍເປັນຄົນໝົດກຳລັງໃຈ, ບໍ່ຮູ້ວ່າຊະຕາຊີວິດຈະໄປໃຊ້ກຳຢູ່ໃສອີກ. ຍົນແລ່ນເອົາກົ້ນມາຈຸໃສ່ປາກປະຕູຍົນ, ແລ້ວທະຫານລາວແດງຈຶ່ງບອກໃຫ້ທຸກໆຄົນລົງໄປຂຶ້ນລົດໄດ້. ເກືອບເຖິງ 2 ຊົ່ວໂມງ, ລົດຈຶ່ງໄປເຖິງບໍລິເວນເມືອງປາກຊ່ອງ. ພວກມັນກໍບອກວ່າ ພວກສະຫາຍຈະໄດ້ຢູ່ທີ່ນີ້, ໃຜຢາກເອົາລູກເມຍມາຢູ່ນຳ ກໍໃຫ້ເຮັດຈົດໝາຍ, ຈະເອົາໄປສົ່ງໃຫ້ຄອບຄົວ ແລະ ຈະນຳເອົາຄອບຄົວມາສົ່ງໃຫ້. ຢູ່ດົງບໍລິເວນເມືອງປາກຊ່ອງ ເຂົາໃຫ້ອອກແຮງງານທຸກໆວັນ ຄືໃຫ້ເສຍຫຍ້າຢູ່ສວນກາເຟ, ປູກຜັກກຸ້ມຕົນເອງ, ເຮັດໄຮ່ຊ່ວຍປະຊາຊົນ. ຢູ່ນີ້ພຽງ 3 ອາທິດ ກໍໃຫ້ຕຽມຕົວຂຶ້ນລົດໄປອີກ. ທຸກໆຄົນກໍໄດ້ປະຕິບັດຕາມຄຳສັ່ງຂອງພວກເຂົາ. ບໍ່ນານລົດບັນທຸກຂອງທະຫານກໍນຳເອົາພວກເຮົາທັງໝົດ 100 ປາຍຄົນຂຶ້ນລົດໄປລົງທີ່ບ້ານໂພນ, ພັກກິນເຂົ້າຢູ່ທີ່ນັ້ນ. ແລ້ວທະຫານລາວແດງຈຳນວນໜຶ່ງໝວດ ແລະ ກອງຫຼອນອີກຫຼາຍຄົນ ມາວ່າຈະມາຄອຍປ້ອງກັນຄວາມປອດໄພໃຫ້. ບໍ່ນານທະຫານຜູ້ໜຶ່ງທີ່ເປັນຫົວໜ້າ ກໍໄດ້ສັ່ງໃຫ້ພວກເຮົາທັງໝົດຕຽມຕົວ ແລ້ວໃຫ້ລຽນແຖວລຽງສອງເປັນແຕ່ລະແຖວ. ແຕ່ລະແຖວກໍມີທະຫານລາວແດງ ແລະ ກອງຫຼອນມາສັບວາງປົນກັນກັບພວກເຮົາ, ແລ້ວເຂົາສັ່ງໃຫ້ຍ່າງແຖວໃຜແຖວມັນ, ບໍ່ໃຫ້ປົນກັນ. ທະຫານລາວແດງເປັນຜູ້ນຳພາເດີນທາງແຕ່ລະແຖວ. ເກືອບເຄິ່ງຊົ່ວໂມງຈຶ່ງໄປເຖິງທາງແບ່ງສອງເສັ້ນ, ເສັ້ນໜຶ່ງແຍກໄປທາງຊ້າຍ, ເສັ້ນໜຶ່ງແຍກໄປທາງຂວາ. ແຖວຊ້າຍໄປເມືອງດາກຈຶງ, ແຖວຂວາແມ່ນໄປອັດຕະປື. ຂ້າພະເຈົ້າຢູ່ໃນແຖວຊ້າຍ ຈຶ່ງໄດ້ຖືກໄປເມືອງດາກຈຶງ. ທຸກໆຄົນໄດ້ເປ້ເຄື່ອງໜັກສົມຄວນ. ມີອັດຕາໄປກິນໃຫ້ກຸ້ມ 8 ວັນ. ການເດີນທາງລະຫວ່າງບ້ານໂພນໄປເຖິງເມືອງດາກຈຶງ ໃຊ້ເວລາຍ່າງ 8 ວັນ 8 ຄືນ. ເສັ້ນທາງລຳບາກທີ່ສຸດ, ຂ້າມຫ້ວຍຂ້າມຮ່ອງ, ຂ້າມທົ່ງໄຮ່ທົ່ງນາ, ພູຜາປ່າຮົກ, ບາງຄົນກໍເປັນລົມ. ບາງຄືນກໍໄດ້ພັກເຊົາຢູ່ນຳເຮືອນປະຊາຊົນ ຊຶ່ງເປັນເຜົ່າລາວສູງ, ເປັນຂ້າ, ບໍ່ຮູ້ພາສາລາວເລີຍ. ຢູ່ເມືອງດາກຈຶງ ພວກເຮົາໄດ້ຖືກຊັບຊ້ອນປົນກັນກັບພວກທະຫານ ແລະ ຕຳຫຼວດພາກ 4 ຊຶ່ງໄດ້ມາປະຈຳຢູ່ກ່ອນແລ້ວ. ເຂົາຮຽກກອງພັນນີ້ວ່າ ກອງພັນກຳມະກອນເມືອງດາກຈຶງ, ໄດ້ແຕກຕ່າງກັນກັບຢູ່ສູນມັດຈຸລາດບ້ານນາເປາະ. ທີ່ເມືອງດາກຈຶງ ພວກເຮົາໄດ້ຢູ່ໃນສະພາບເປັນກຳມະກອນ, ເຮັດຖະໜົນຫົນທາງ, ສ້ອມແປງບ້ານເຮືອນ ຫຼື ໂຮງການເມືອງດາກຈຶງໃຫ້ຢູ່ໃນສະພາບດີ, ສ້າງໂຮງໝໍໂຮງຮຽນ ຊຶ່ງແຕ່ກ່ອນບໍ່ມີເລີຍ. ປະຊາຊົນມີແຕ່ຊົນຊາດຂ້າຜູ້ຫູບ່ອງ, ເວົ້າພາສາລາວລຸ່ມບໍ່ໄດ້, ນອກຈາກພາສາຂ້າ ແລະ ພາສາແກວ, ເພາະຕິດກັບດານັງ ປະເທດແກວໄຊງ່ອນ. ເມືອງນີ້ຂຶ້ນກັບແຂວງສາລະວັນ. ຈຳນວນຄົນທີ່ຢູ່ໃນກອງພັນນີ້ມີປະມານ 300 ຄົນ. ທີ່ຈຳໄດ້ມີນາຍທະຫານດັ່ງນີ້: 1 ພັນໂທ ອ້ວນ ຮຸ່ງລັດສະໝີ ອະດີດ ສສ ຊຸດທີ 7, 2 ພັນໂທ ແກ່ນແກ້ວ ນັກບິນກອງທັບອາກາດ, 3 ພັນຕີ ຄຳຕັນ ນວນມາລາ ສສ ຊຸດທີ 7 ແລະ ເປັນຮອງ ຜບ ກອງພັນກອງໂຈນ 205, 4 ພັນເອກ ອະນາໄມ ເສນາທິການພາກ 2, 5 ອະທິການຕຳຫຼວດໂທ ສົມນຶກ ມະຕຸຈັນ, 6 ຮ້ອຍເອກ ທອງສາຍ ຈັນທະດົງສີ, 7 ຮ້ອຍເອກ ໝັ້ນ ຫົວຈັນທະລາ, 8 ຮ້ອຍຕຳຫຼວດເອກ ຄຳຮຸ່ງ ມຸນນະລາດ, 9 ຮ້ອຍໂທ ມຸດ, 10 ພັນໂທ ຂາວ, 11 ຮ້ອຍເອກ ຊົມພູ, 12 ຮ້ອຍເອກ ອິນ ສີມຸກດາ, 13 ຮ້ອຍເອກ ແສງແກ້ວ ບັນຈົງ, 14 ຮ້ອຍຕຳຫຼວດເອກ ອິນປົງ ກຳກາຊົມພູ, 15 ຮ້ອຍເອກ ບຸນໄທ ວິໄລພອນ. ລາຍຊື່ຜູ້ທີ່ເສຍຊີວິດຢູ່ໃນຄຸກບ້ານນາເປາະມີດັ່ງນີ້: 1 ພັນໂທ ພິມ ຊົມພູ, 2 ພັນເອກ ຄຳສາວ ປາກດີ ມຸນີວົງ, ສາມ ຮ້ອຍເອກ ສົມສີ ນະລົງສັກ, ສີ່ ຮ້ອຍໂທ ເຕົ້າ ມໍລະກົດ, ຫ້າ ພັນໂທ ສະໄລ, ຫົກ ພັນຕີ ໜູເກນ, ເຈັດ ຮ້ອຍໂທແພດ ຄຳເພັດ, ແປດ ຍາລຸງຕາແສງພວງ ບ້ານສີໄຄ, ເກົ້າ ອະທິການຕຳຫຼວດເອກ ສີທັດ ຫາຍສາບສູນຢູ່ແຂວງຫຼວງພະບາງ. ເຖິງປີ 1982 ເຂົາຈຶ່ງໄດ້ປົດປ່ອຍມາວຽງຈັນ, ທາງສູນກາງໄດ້ເຮັດໃບປົດປ່ອຍໃຫ້ ມາເປັນຮອງປະຊາຊົນຢູ່ກັບບ້ານທ່າພະລານໄຊ ເມືອງສີສັດຕະນາກ ແຂວງວຽງຈັນ. ເມື່ອມາຢູ່ກັບບ້ານ, ທາງຂັ້ນເທິງໄດ້ແຕ່ງຄົນມາຕິດຕາມ ແລະ ສິ້ງຊອມເບິ່ງພຶດຕິການ ໂດຍບໍ່ມີຄວາມສະດວກສະບາຍແຕ່ຢ່າງໃດ. ໃນທີ່ສຸດ, ຂ້າພະເຈົ້າຈຶ່ງໄດ້ພາຄອບຄົວໂຕນໜີຂ້າມຂອງເຂົ້າສູ່ສູນໜອງຄາຍ, ໄດ້ມາໄດ້ຕັ້ງຕົ້ນຊີວິດໃໝ່ຢູ່ປະເທດສະຫະລັດອາເມລິກາໃນປີ 1982. ທ້າຍສຸດນີ້, ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈ, ຄວາມຮັກໃຄ່ໄມຕີຈິດ, ຄວາມນັບຖື ແລະ ຮັກແພງ ມາຍັງບັນດາທ່ານຜູ້ມີກຽດທີ່ໄດ້ຕິດຕາມຮັບຊົມ ແລະ ຮັບຟັງຕັ້ງແຕ່ຕົ້ນຈົນຈົບ. ຂ້າພະເຈົ້າບໍ່ມີສິ່ງໃດ ນອກຈາກຂໍອວຍໄຊໃຫ້ພອນແກ່ທ່ານຜູ້ມີກຽດທຸກໆທ່ານ ຈົ່ງປະສົບແຕ່ຄວາມສຸກຄວາມຈະເລີນ ພ້ອມດ້ວຍລາບຍົດສັນລະເສີນ ແລະ ໃຫ້ມີອາຍຸ ວັນໂນ ສຸຂັງ ພະລັງ ດ້ວຍເທີ້ນ. ຈາກພັນຕີ ຄຳອອກ ອຸນນະລາດ ຂໍຂອບໃຈ. ຕໍ່ໄປຂໍເຊີນທ່ານໄດ້ຮັບຟັງລາຍການພິເສດ. ຂໍເຊີນທ່ານຮັບຟັງລາຍການພິເສດ. ຂ້າພະເຈົ້າໄດ້ເອົາຊື່ນາຍຕຳຫຼວດ ແລະ ທະຫານຂັ້ນຂຸນພົນ ຕະຫຼອດເຖິງບັນດາຂ້າລາຊະການຊັ້ນຜູ້ໃຫຍ່, ນັກການເມືອງ, ນັກການທູດ, ຄະນະລັດຖະມົນຕີ, ຄະນະມົນຕີປະສົມການເມືອງຂອງຝ່າຍລັດຖະບານແຂວງວຽງຈັນ ຖືກພັກ ແລະ ລັດຈອມຜະເດັດການບ້າອຳນາດ ສັ່ງປະຫານຊີວິດຢູ່ໃນສູນສັບພະທຸກເມືອງວຽງໄຊ. ຂ້າພະເຈົ້າໄດ້ສຳເນົາອອກຈາກປຶ້ມ 16 ປີໃນແດນມັດຈຸລາດ ຂອງທ່ານອະທິການຕຳຫຼວດເອກ ນະຄອນຄຳ ບຸບພານຸວົງ ຊຶ່ງເພິ່ນໄດ້ຮັບເຄາະກຳອັນນີ້ດ້ວຍຕົນເອງ. ຂ້າພະເຈົ້າໄດ້ນຳເອົາມາເຜີຍແຜ່ໃຫ້ອະນຸຊົນລຸ້ນຫຼັງໄດ້ຮູ້ ເພື່ອເປັນປະຫວັດສາດກ່ຽວກັບຄວາມໂຫດຮ້າຍປ່າເຖື່ອນຂອງພວກແນວລາວຂາຍຊາດ ມີດັ່ງຕໍ່ໄປນີ້. ລາຍຊື່ຂຸນພົນທີ່ເສຍຊີວິດຢູ່ໃນສູນສັບພະທຸກເມືອງວຽງໄຊມີດັ່ງນີ້. ໜຶ່ງ ຂຸນພິທັກຕຳຫຼວດໂທ ສຸກັນ ວິໄລສານ. ສອງ ຂຸນພິທັກຕຳຫຼວດໂທ ລິດ ລືນາມະຈັກ. ສາມ ຂຸນພິທັກຕຳຫຼວດໂທ ບຸນຄົງ ປະດີຈິດ. ສີ່ ຂຸນພິທັກຕຳຫຼວດຈັດຕະວາ ອຸ່ນເຮືອນ ສິນບັນດິດ. ຫ້າ ຂຸນພິທັກຕຳຫຼວດຈັດຕະວາ ແຫ່ງ ສາຍທະວີ. ຫົກ ອະທິການຕຳຫຼວດເອກ ພອນທິບ ຈິນດາວົງ. ເຈັດ ອະທິການຕຳຫຼວດເອກ ຄຳພູ ແສງເດືອນເພັງ. ແປດ ອະທິການຕຳຫຼວດເອກ ຈັງຫວັດ ວິໄລຫົງ. ເກົ້າ ອະທິການຕຳຫຼວດເອກ ສົມດີ ທອງພະນິດ. 10 ອະທິການຕຳຫຼວດເອກ ປຸນ ສະນານິກອນ. 11 ອະທິການຕຳຫຼວດເອກ ກາວິນ ແກ້ວນະຄອນ. 12 ອະທິການຕຳຫຼວດເອກ ລົດ ຂຸນສະເພົາທອງ. ລາຍຊື່ຂ້າລາຊະການຊັ້ນຜູ້ໃຫຍ່ຢູ່ໃນຄ້າຍ 05 ມີດັ່ງນີ້. ໜຶ່ງ ທ່ານ ບຸລີ ໂສພາ ຄະນະມົນຕີປະສົມການເມືອງ. ສອງ ທ່ານ ເຮັງ ສາຍທະວີ ຄະນະມົນຕີປະສົມການເມືອງ ເສຍຊີວິດ. ສາມ ທ່ານ ອິດສະຫຼະ ດົນສະສຸລິດ ເອກອະທິບໍດີ ເສຍຊີວິດ. ສີ່ ທ່ານ ຄຳອ້ວນ ລັດຕະນະວົງ ເອກອະທິບໍດີ. ຫ້າ ທ່ານ ຄຳຈັນ ປະດິດ ນັກການທູດ ເສຍຊີວິດ. ຫົກ ທ່ານ ຄຳພັນ ໄຊຍະສິດທິເດດ ອະທິບໍດີ. ເຈັດ ທ່ານ ຄຳຝັນ ນວນສະຫວັນ ຄະນະມົນຕີປະສົມການເມືອງ. ແປດ ທ່ານ ຄຳພັນ ປະດິດ ເຈົ້າແຂວງ. ເກົ້າ ທ່ານ ຄຳສິງ ໂງນວໍລະລາດ ເອກອະທິບໍດີ. 10 ທ່ານ ຄຳຕູ້ ກຸລົມ ເອກອະທິບໍດີ. 11 ທ່ານ ບາລຽນ ພະວົງວຽງຄຳ ນັກການທູດ ເສຍຊີວິດ. 12 ທ່ານ ໂອຄຳ ອະນຸລັກ ນັກການທູດ ເສຍຊີວິດ. 13 ທ່ານ ອຸດົງ ສຸວັນນະວົງ ລັດຖະມົນຕີ. 14 ທ່ານ ປານ ລາຊະວົງ ເອກອະທິບໍດີ. 15 ທ່ານ ເພັງ ພົງສະຫວັນ ລັດຖະມົນຕີ ເສຍຊີວິດ. 16 ທ່ານ ພົມ ບຸນລືໄຕ ມົນຕີ ປະສົມການເມືອງ, 17 ທ່ານ ຜຸຍ ພຸດທະສັກ ເອກອະທິບໍດີ, 18 ທ່ານ ສຳລິດ ລາຊະພົງ ເອກອະທິບໍດີ ເສຍຊີວິດ, 19 ເຈົ້າ ສີສຸມັງສີ ສະເຫຼີມສັກ ຮອງປະທານສະພາມົນຕີ ປະສົມການເມືອງ, 20 ທ່ານ ສຸກັນ ວິໄລສານ ລັດຖະມົນຕີ ເສຍຊີວິດ, 21 ທ່ານ ຕູບີ ລີຟຸງ ລັດຖະມົນຕີ ເສຍຊີວິດ, 22 ທ່ານ ວັນນະວົງ ຄະນະມົນຕີ ປະສົມການເມືອງ, 23 ທ່ານ ໄນໂນທອນ ສ ທົງສິດ ອະທິບໍດີ, 24 ທ່ານ ວິບູນ ອະໄພ ມົນຕີ ປະສົມການເມືອງ, 25 ທ່ານ ວິນລຽມ ພະໄຊຍະວົງ ອະທິບໍດີ, 26 ທ່ານ ພັກສະຫວັນ ເອກອະທິບໍດີ, 27 ທ່ານ ບຸນຍະລິດ ນັກສຶກສາ. ລາຍຊື່ບຸກຄົນສຳຄັນທີ່ລາວແດງຄອມມູນິດໄດ້ຈັບກຸມຕົວນຳໄປປະຫານຊີວິດຢ່າງໂຫດຮ້າຍປ່າເຖື່ອນ ຢູ່ທີ່ສູນດັດສ້າງເມືອງວຽງໄຊ ເມື່ອປີ 1978 ມີດັ່ງຕໍ່ໄປນີ້: ໜຶ່ງ ພະຍາເພັງ ພົງສະຫວັນ, ສອງ ພະຍາຕູບີ ລີຟຸງ, ສາມ ພະຍາສຸກັນ ວິໄລສານ, ສີ່ ພະຍາລຽນ ປະວົງວຽງຄຳ, ຫ້າ ພະຍາຄຳຈັນ ປະດິດ, ຫົກ ທ່ານ ອິດສະຫຼະ ດົນສະສຸລິດ, ເຈັດ ທ່ານນາຍພົນໂທ ບຸນປອນ ມາກເທບພະລັກ, ແປດ ພົນໂທ ບຸນເລີດ ສານີຈັນ, ເກົ້າ ພົນໂທ ອ້ວນ ລາຕິກຸນ, 10 ພົນຕີ ຜາສຸກ ສຳລີ, 11 ພົນຈັດຕະວາ ບຸນທ່ຽງ ແຫວນວົງສົດ, 12 ພົນຈັດຕະວາ ອາດສະພັງທອງ ປະຖຳມະວົງ, 13 ພົນຈັດຕະວາ ທ້າວລີ ລິດທະລືຊາ, 14 ພົນຈັດຕະວາ ທອງພັນ ກະນົກສີ, 15 ພົນຈັດຕະວາ ໜູເພັດ ດາວເຮືອງ, 16 ພົນຈັດຕະວາ ເຈົ້າສິນ ໄຊຊະນະ, 17 ພົນຈັດຕະວາ ບຸນຈັນ ສະຫວັດໄພພານ, 18 ພົນຈັດຕະວາ ລັດຕະນະບັນລັງ, 19 ພົນຈັດຕະວາການ ອິນຊີຊຽງໃໝ່, 20 ຂຸນພິທັກ ຕຳຫຼວດຕີ ເຮັງ ສາຍທະວີ, 21 ອະທິການຕຳຫຼວດເອກ ກາວິນ ແກ້ວນະຄອນ, 22 ອະທິການຕຳຫຼວດເອກ ຄຳມຸກ, 23 ພັນເອກ ອຳຄາ ຄາຖາ ຂັນທະມີໄຊ, 24 ພັນເອກ ຄຳພັນ ທຳມະຄັນຕີ, 25 ພັນຕີ ສີວິໄລ ແລະ 26 ຮ້ອຍເອກ ເສລີ. ຈຳນວນ 26 ທ່ານນີ້ຖືກໃສ່ກຳມືເບື້ອງຫຼັງ, ເອົາເຊືອກມັດສອກຈ່ອງໃສ່ຄໍ, ຫ້ອຍເປັນສາຍຕິດກັນ ແລ້ວນຳໄປປະຫານຊີວິດຢ່າງບໍ່ມີຄວາມເມດຕາປານີແຕ່ຢ່າງໃດ. ໂດຍກ່າວໂທດວ່າ 26 ຄົນນີ້ໄດ້ຮ່ວມກັນວາງແຜນຈະເຮັດລັດຖະປະຫານຕ້ານການປະຕິວັດ, ຈຶ່ງຖືກຕັດສິນປະຫານຊີວິດ. ການກະທຳຢ່າງໂຫດຮ້າຍປ່າເຖື່ອນຂອງພວກແນວລາວໃນຄັ້ງນີ້ ແມ່ນເປັນການແກ້ແຄ້ນ, ຢາກຂ້າໝາກໍຫາວ່າໝາເປັນວໍ້, ແລ້ວກໍຂ້າຖິ້ມຢ່າງງ່າຍດາຍ. ລາຍຊື່ນາຍພົນທີ່ເສຍຊີວິດດ້ວຍພະຍາດມີດັ່ງນີ້: ໜຶ່ງ ພົນຕີ ສຸລິດ ໂດນສະສຸລິດ, ສອງ ພົນຈັດຕະວາ ບຸນມາ ວົງພະຈັນ, ສາມ ພົນຈັດຕະວາ ລຳເງິນ ພະສະຫວັດ. ອັນນີ້ລາຍຊື່ນາຍພົນທີ່ຖືກປົດປ່ອຍ: ໜຶ່ງ ນາຍພົນຈັດຕະວາ ເຈົ້າໄຊຍະວົງ, ສອງ ພົນຈັດຕະວາ ເຈົ້າມະນີວົງ ຈິນດາວົງ, ສາມ ພົນຈັດຕະວາ ເຈົ້າແສງສຸວັນ ສຸວັນນະລາດ, ສີ່ ພົນຈັດຕະວາ ເຜີຍ ມີໄຊຜົນ, ຫ້າ ພົນຈັດຕະວາ ຄຳລ້ອງ ທອງພັນ, ຫົກ ພົນຈັດຕະວາ ເຈົ້າວັນນະແສງ, ເຈັດ ພົນຈັດຕະວາ ກົດ ແຫວນວົງສົດ, ແປດ ພົນຈັດຕະວາ ຫຸມພັນ ນໍລະສິງ. ນາຍພົນທີ່ຢູ່ໃນປະເພດທີສາມ ມີດັ່ງຕໍ່ໄປນີ້: ໜຶ່ງ ພົນຕີ ກຸປະສິດ ອະໄພ, ສອງ ພົນຕີ ວັງປ້າວ, ສາມ ພົນຕີ ທົງລິດ ໂຢກເປັນບຸນ, ສີ່ ພົນຕີ ແອດຕຳ ສີມົງສາ, ຫ້າ ພົນຕີ ຄຳຮູ້ ບຸດສະລາດ, ຫົກ ພົນຕີ ສຸດໃຈ, ເຈັດ ພົນຕີ ບົວທອງ ໂພທິວົງສາ, ແປດ ພົນຕີ ສີລັກ ປະຖຳມະວົງ, ເກົ້າ ພົນຕີ ອຳຄາ ສຸຂະວົງ, 10 ພົນຕີ ຄຳຄອງ ພຸດທະວົງ, 11 ພົນຕີ ຫຼ້າ ປະຖຳມະວົງ, 12 ພົນຕີ ກອງແລ, 13 ພົນຕີ ຄຳສີ ຊະນະນິກອນ, 14 ພົນຕີ ຄອງ ວົງດາລາດ, 15 ພົນຕີ ອຸດອນ ຊະນະນິກອນ. ນາຍພົນທີ່ບໍ່ໄດ້ໄປສຳມະນາມີດັ່ງນີ້, ໜຶ່ງ ນາຍພົນ ສຸນທອນ ປະຖຳມະວົງ, ສອງ ນາຍພົນ ຄຳພັນ ສະເດັດຕັນ, ສາມ ນາຍພົນ ທຳ ໄຊຍະສິດເສນາ, ສີ່ ນາຍພົນ ເຈົ້າວົງ ລັດຕະນະ. ຕໍ່ໄປຂໍເຊີນທ່ານຈົ່ງໄດ້ຮັບຟັງລາຍຊື່ຄົນລາວ ນັບຕັ້ງແຕ່ພະມະຫາກະສັດລົງມາເຖິງຂ້າລາຊະການຊັ້ນຜູ້ໃຫຍ່ ຕະຫຼອດເຖິງນາຍທະຫານ, ນາຍຕຳຫຼວດຊັ້ນຜູ້ໃຫຍ່ທີ່ຖືກເສຍຊີວິດຢູ່ໃນສູນສຳມະນາ ນັບແຕ່ປີ 1976 ເຖິງ 1998. ໜຶ່ງ SM ເລີຣົວ ສີສະຫວ່າງວັດທະນາ, ສອງ SM ລາແຣນ ຄຳຜຸຍ, ສາມ SAR ເລີປຣັງ ເຮຣິເຈ ວົງສະຫວ່າງ, ສີ່ SAR ເລີປຣັງ ສະຫວ່າງວັດທະນາ ເຈົ້າເກີ, ຫ້າ ປຣັງ ບໍວອນ ວັດທະນະ, ຫົກ ປຣັງ ສຸພັນທະລັງສີ, ເຈັດ ປຣັງ ທອງສຸກ, ແປດ ປຣັງ ມະນີວົງ ຄຳມ້າວ, ເກົ້າ ເພັງ ພົງສະຫວັນ, 10 ຕູບີ ລີຟຸ້ງ, 11 ສຸກັນ ວິໄລສານ, 12 ລຽນ ປະວົງ ວຽງຄຳ, 13 ຄຳຈັນ ປະດິດ, 14 ອິດສະຫຼະ ກະຕ່າຍ ໂດນສຸລິດ, 15 ບຸນປອນ ມາກເທບພະລັກ, 16 ບຸນເລີດ ສະນິຈັນ, 17 ອ້ວນ ທະລາທິກຸນ, 18 ຜາສຸກ ສໍລາຊະພັກ, 19 ການ ອິນຊີຊຽງໃໝ່, 20 ບຸນທ່ຽງ ແຫວນວົງສົດ, 21 ອາດສະພັງທອງ ປະຖຳມະວົງ, 22 ທອງພັນ ກະໜົກສີ, 23 ບຸນຈັນ ສະຫວັດໄພພານ, 24 ໜູເພັດ ດາວເຮືອງ, 25 ລີ ລິດທະລືຊາ, 26 ເຈົ້າສິນ ໄຊຊະນະ, 27 ລັດຕະນະບັນລັງ ຈຸລະມົນຕີ, 28 ເຮງ ສາຍທະວີ, 29 ອຳຄາ ຄັນທະມີໄຊ, 30 ສີວິໄລ ພິຈິດ, 31 ຄຳມຸກ ເພັງສີອະລຸນ, 32 ຈຸນ ສິມມາລາ, 33 ຄຳພາ ສັກດາ, 34 ລຳເງິນ ພະສະຫວັດ, 35 ລິດ ລືນາມະຈັກ, 36 ບຸນຄົງ ປະດີຈິດ, 37 ບົງ ສຸວັນນະວົງ, 38 ເຈົ້າສຸກ ບົວວົງ, 39 ຫຸມເພັງ ວົງປະດິດ, 40 ສຸລິດ ໂດນສະສຸລິດ, 41 ຈັນເພັງ ຊຸມພົນພັກດີ, 42 ຈັງຫວັດ ວິໄລຫົງ, 43 ອຸ່ນເຮືອນ ສິນບັນດິດ, 44 ແກ່ນ ພູມີດອນ, 45 ບຸນສົງ, 46 ຄຳແດງ ບູລົມ, 47 ຄຳພູ ແສງເດືອນ, 48 ຄຳປຸນ ສະນານິກອນ, 49 ຄຳຕູ້ ບູລົມ, 50 ຂຸນສະເພົາທອງ, 51 ໄມຄຳພັນ ບັນດາສັກ, 52 ຕົກວັນ ປາກດີ ມຸນີວົງ, 53 ເສີມສັກ ຈະຕຸໄຊ, 54 ສີສະໝຸດ ສະນານິກອນ, 55 ສົມບຸນ ທຳມະວົງສາ, 56 ສົມບຸນ ວິໄລສຸກ, 57 ສົມດີ ສົມສະຫວັດ, 58 ສຸວັນ ສີຍາວົງ, 59 ບຸນເລີດ ພີລະວົງ, 60 ອັກສອນ ມະໂນທຳ, 61 ຕັນ ຫຼວງລາດ, 62 ບຸນເນື້ອ, 63 ທັນ ຊຸມພົນພັກດີ, 64 ສົມລິດ ລາຊະພົງ, 65 ວໍລະກິດ ວົງທອງທິບ, 66 ບຸນມາ ວົງພະຈັນ, 67 ອະນຸລາດ ວໍລະວົງ, 68 ບານ ເພັດຊົມພູ, 69 ບຸນເລີດ ປັນຍາສິລິ, 70 ບຸນມາກ ຊົງວິໄລ, 71 ບຸນເຖິງ ວົງພະຈັນ, 72 ເຮີຊົງ, 73 ຫຸມພັນ ສິມມະສິງ, 74 ອິນຕອງ ອິນທະວົງ, 75 ດຳລະສອນ, 76 ຄຳພວງ ພີລະວັນ, 77 ຄຳສຸກ ສິງຫາລາດ, 78 ຫຼ້າ ທີລະກຸນ, 79 ລຳ ລັດຕະນະໄຕ, 80 ເຣນູ 81, ລີເຕັກເຢີເວີ 82, ໝັ້ນ ສີສຸນທອນ 83, ມົວປ້າວ 84, ອິງຢ່າງ 85, ນວນດີ ດວງໃສ 86, ເພັງ ພາຄິນ 87, ດອກເຕີ ຄຳພັນ ດຳພະວົງໄຊ 88, ປິ່ນ ໄຊຍະລາດ 89, ສີເຮືອນ ສຸລິສັກ 90, ສິນ ໄຊເສດຖາ 91, ສີສຸວັນ 92, ສີເຖິກ ບຸນທະໄຊ 93, ສົມລິດ ຢວນສະໝຸດ 94, ສົມເຖິກ ທອງພະນິດ 95, ຈູເບີ ສຸດທິວົງ ນໍລາດ 96, ສຸວັນ ສີລິວົງ 97, ທະວີເສີດ ຊົງວິໄລ 98, ຄຳປ່ຽນ ຈັນທະລາດ 99, ຢີຢ່ອງ 100, ພາ ແນນລະດີ 101, ອັດຕະຈັນ 102, ບົວພາ ສີຫະລາດ 103, ບຸນຈັນ 104, ບຸນເນື້ອ ໄຊຍະແດນ 105, ບຸນໂຮມ ພັນດຳມະວົງ 106, ບຸນເພັງ ສີຫະລາດ 107, ດອນ ແກ້ວປະເສີດ 108, ຄຳບູ ສະນານິກອນ 109, ຄຳຟອງ ແກ້ວມະນີ 110, ບຸນຍົດ ຫຼວງລາດ 111, ຄຳຕັນ ເມົາລະວົງສີ 112, ມະຫາປະເສີດ ແສນລຳລຶກ 113, ສີຍາ ລາຊະພອນ 114, ສົມລິດ ພັນນະວົງ 115, ເຊື່ອມ ລາຊະພັງທອງ 116, ບຸນມາກ ຊົງວິໄລ 117, ກຳ ມົນລະຕີ 118, ດອນ ສີຫາວົງ 119, ເອື້ອຍ ໄຊຍະຄຳ 120, ຄຳຕັນ ໄຊຍະໂຄດ 121, ຄຳຜົງ 122, ມັງ 123, ມັງ ສີສຸນທອນ 124, ນວນດີ 125, ອຸດອນ ແກ້ວປະເສີດ 126, ອຸດົມ ວົງແກ້ວ 127, ກົງຕີ ສີນະຄອນ 128, ຫຸມເພັງ ພຸນສະຫວັດ 129, ອິນແປງ 130, ອ່ອນສີ ໄຊສະຫວ່າງ 131, ສົມດີ ຈັນທະວົງ 132, ເຈົ້າສຸວັນນະເສດຖາ 133, ບາງ 134, ບຸນໂຮມ 135, ບຸນກວ້າງ ໄຊໂກສີ 136, ບຸນລົມ ພົງອຸດົມ 137, ບຸນແນນ 138, ບຸນສົງ 139, ບຸນທອນ 140, ເຮັງ 141, ອິນທິສອນ 142, ອິນທິສອນ 143, ອ່ອນສີ 144, ແກ້ວນະວັນ 145, ເກັ່ງ ໂຄຕິເສນ 146, ຄຳບາງ 147, ຄຳພັນ 148, ຄຳພັນ 149, ຄຳຜອງ 150, ລຳຄຳ ອິນທະມອນ 151, ນວນສີ 152, ມູນ 153, ນຶກ 154, ແນນ 155, ໜູເກນ 156, ນົກ 157, ຫຸມພັນ ສີຫາວົງ 158, ມິ່ນ 159, ພານ ສຸວັນນະສິງ 160, ໂກໂລແນນ ໜູເກນ 161, ພູວຽງ ສຸລິຍະ 162, ສົມລິດ 163, ໂສພາ 164, ເທບ ອິນທິຈັກ 165, ທອນ ໄຊໂກສີ 166, ວັນນາ ສຸວັນນະລາດ 167, ຮັງ 168, ມາດາມແກ້ວ 169, ຄູນ 170, ແກ້ວ 171, ແປງ ຈັນທະລັງສີ 172, ບົວຄຳ ບຸນເຮົາ 173, ບົວພັນ ບຸນພາສະຫວັດ 174, ບຸນໂຮມ 175, ບຸນມາດ 176, ບຸນແສງ 177, ບຸນທັນ 178, ບຸນຕາ 179, ບຸນທະວີ 180, ຈັນເພັງ 181, ຈັນທອງ 182, ກິດຈົງ ເພັດຊົມພູ 183, ດຳລົງ 184, ຄຸນວັນ 185, ພູບັນດິດ 186, ອິນຖາ 187, ແກ້ວພັດສີ 188, ເກີດ ພາສະຫວັດ 189, ຄຳແດງ 190, ເລັກ 191, ໝໍ້ 192, ໝໍ້ອີກ 193, ຍົກ 194, ໜູການ ພຸດທະວົງ 195, ໜູພອນ 196, ໜູທັກ 197, ໂອລົດ ແສງຈັນ 198, ຜາຍ 199, ເພັງ 200, ພິມ 201, ສາຄອນ 202, ສາຍຄຳ ໂພທິວົງສາ 203, ສີທອງ 204, ສົມຈັນ ບຸນພິໄຊ 205, ສົມຈິດ ໄຊຍະສານ 206, ສິດ 207, ສີຈັນ 208, ເຕີມ 209, ທອງດຳ 210, ທອງດຳອີກ 211, ຕິ້ງ ດາວົງ 212, ວັນທອງ ພົມມະຫາລາດ 213, ແກ້ວ ພູມພູມເດດ 214, ສະດາຄົມ 215, ໄອຮັກ 216, ອະນຸສັກ 217, ຮຸ່ງ 218, ອິນແປງ 219, ດຳລົງ 220, ຄຳເມືອງ 221, ລັບ 222, ອຸ່ນເຮືອງ ຈັນທະວິຈິດ 223, ພັນ ຍະພິມພາ 224, ຜຸຍ 225, ແສງແກ້ວ 226, ສີສຸພັນ ພະໄຊຍະວົງ 227, ວັນແກ້ວຕາ 228, ຜາຍ 229, ອິດ 230, ສຸລະສິດ 231, ເມີເຊຍໂຄ 232, ທອງສຸກ ໄຊສັງຄີ ແລະ ຍັງມີຫຼາຍທ່ານທີ່ຍັງບໍ່ມີຊື່ຢູ່ໃນເອກະສານນີ້ເປັນພັນໆ ຍ້ອນສະພາບການ ແລະ ສະໄໝ. ຕ້ອງຂໍໂທດນຳທຸກໆທ່ານທີ່ໄດ້ຕິດຕາມ. ຂໍຂອບໃຈ. ທັງໝົດທີ່ຂ້າພະເຈົ້າໄດ້ບັນລະຍາຍຜ່ານໄປນັ້ນ ແມ່ນເປັນຄວາມຈິງທັງນັ້ນ, ບໍ່ແມ່ນຂ້າພະເຈົ້າເສກສັນປັ້ນແຕ່ງຂຶ້ນມາ ເພື່ອໂຈມຕີ ແລະ ທຳລາຍພັກ ແລະ ລັດໃຫ້ເສຍຊື່ສຽງ ແລະ ຂໍຝາກວິດີໂອຊຸດນີ້ໄວ້ໃຫ້ອະນຸຊົນລຸ້ນຫຼັງໄວ້ເບິ່ງ ແລະ ຮັບຮູ້ວ່າ ຄວາມທາລຸນໂຫດຮ້າຍປ່າເຖື່ອນຂອງພັກ ແລະ ລັດ ຊຶ່ງເປັນພຽງຫຸ່ນຂອງແກວແດງ ເພື່ອຫວັງດັບສູນເຊື້ອຊາດລາວໃຫ້ໝົດໄປຈາກຜືນແຜ່ນດິນລາວຂອງເຮົາ. ຈຶ່ງຂໍໃຫ້ພໍ່ແມ່ພີ່ນ້ອງຜູ້ທີ່ມີນ້ຳໃຈຮັກເຊື້ອແພງຊາດ ຈົ່ງສາມັກຄີ ແລະ ຊ່ວຍກັນຕໍ່ສູ້ຂັບໄລ່ແກວແດງຄອມມູນິດໃຫ້ໜີອອກຈາກປະເທດລາວຂອງເຮົາ ແລະ ໃຫ້ລາວປົກຄອງລາວດ້ວຍການປົກຄອງແບບເສລີປະຊາທິປະໄຕ ແລະ ໃຫ້ມີເອກະລາດຢ່າງສົມບູນດ້ວຍເທີ້ນ. ຂໍຂອບໃຈ.